ສະບາຍດີ ສະບາຍດີ. ມື້ນີ້ເຊົ້າວັນອັງຄານ ຊິມາເຮັດອັນນີ້ ອັນເຂົ້າຈີ່ ເຂົ້າຈີ່ທາໄຂ່ກິນ ເພາະວ່າເຂົ້າໜຽວມັນເຫຼືອນະ. ອັນນີ້ມາເບິ່ງກັນ ມາເບິ່ງ ຂ້ອຍຫາວ່າຊິໜຶ້ງແລ້ວ. ອຸ່ນມັນ ອຸ່ນເຂົ້າໜຽວ ມັນອ່ອນແລ້ວກໍເອົາມາເຮັດເຂົ້າຈີ່. ແລ້ວກໍເອົາເກືອໃສ່ ເກືອໃສ່ແລ້ວກໍມາຄົນໆ ໃຫ້ມັນທົ່ວກັນ ແລ້ວກໍຈັ່ງເຮັດເປັນກ້ອນ. ເກືອຂ້ອຍບໍ່ໄດ້ໃສ່ຫຼາຍ ຂ້ອຍໃສ່ໜ້ອຍດຽວ ແລ້ວຂ້ອຍເນັ້ນເອົາປາແດກ ເອົາປາແດກໃຫ້ມັນເອົາເຄັມ ມັນຄ່ອຍແບບທີ່ວ່າເຄັມໆ ຈືດໆ ບໍ ທີ່ວ່າເຮົາກັດເຂົ້າໄປຫາເຂົ້າແລ້ວມັນຊິນົວເຂົ້າກັນຫັ້ນນະ. ຖ້າເຮັດເຂົ້າເຄັມແລ້ວມັນກະ ແມ່ນຫຍັງມັນກະເຄັມໄປເບິດ ມັນກະບໍ່ແຊບເນາະ. ປັ້ນໄດ້ກ້ອນໃຫຍ່ກ້ອນນ້ອຍກໍປັ້ນເອົາ. ເລີ່ມຕິດມືແລ້ວ ໄດ້ໄປລ້າງມາແລ້ວນະ. ແຫ້ງ ມັນກໍບໍ່ຕິດມື ຖ້າເຮົາໄປລ້າງມື ມັນກໍຮ້ອນອີກເດ້. ເຮັດໄວ້ນີ້ ກິນຄຸ້ມສອງມື້ພຸ້ນນະນີ້ ເຮົາກໍເອົາໄວ້ນອກ ເຮົາໄວ້ນອກແລ້ວບັດນີ້ ບັດຍາມເຮົາຢາກກິນຫັ້ນນະ ເຮົາໄປໃສ່ໄມໂຄຣເວບ ມັນກໍອ່ອນ ມັນກໍອ່ອນຄືນ. ມັນກໍຊິເອົາໄປດາດບັດນີ້ນະ. ໄຂ່ສອງໜ່ວຍ ຜູ້ໃດມັກຫຼາຍກໍໃສ່ຫຼາຍ. ອັນນີ້ກໍຜົງອະລ່ອຍດີ. ປາແດກ ດຽວມາຕີໃຫ້ມັນແຕກໆ. ຜູ້ໃດມັກບັກເຜັດກໍໃສ່ບັກເຜັດ. ໃຫ້ໄຟແຮງໃໝ່ກ່ອນ. ມາເກັບບັກມ່ອນອີກພວກເຈົ້າ. ອັນນັ້ນ ເຂົ້າຈີ່ມັນຍັງບໍ່ທັນນັ້ນ ປ່ອຍໃຫ້ມັນນັ້ນ ໃຫ້ມັນກອບໆ. ເຕັມມືແລ້ວເດ້ນີ້ ບໍ່ມີບ່ອນຊິໄວ້ແລ້ວເດ້ນີ້. ດອກໄມ້ນີ້ກໍງາມໆ. ຕົວນີ້ຈະແມ່ນກະທັນໃຫຍ່ ກະທັນມີສອງອັນນີ້ ຕົວນີ້ກັບຕົວນັ້ນ. ອັນນັ້ນແມ່ນກະທັນນ້ອຍ ກະທັນນ້ອຍ. ເອົາມາການໃສ່ຕົວນັ້ນ ບໍ່ຮູ້ຈັກອອກບໍ່ອອກ. ເຂົ້າມາເບິ່ງ ເຂົ້າມັນກໍຍັງບໍ່ເຫຼືອງ ເຂົ້າມັນກໍຍັງບໍ່ເຫຼືອງພໍ. ມັນເປີດໄຟຄ່ອຍໂພດ. ຂ້ອຍໃສ່ນ້ຳມັນອັນບັກພ້າວເດີ້ພວກເຈົ້າ ນ້ຳມັນບັກພ້າວ ອັນເຂົ້າມາຂົ້ວມາຫຍັງກໍໃສ່ແຕ່ນ້ຳມັນ ນ້ຳມັນບັກພ້າວກັບນ້ຳມັນໂອລິບອຍ. ນອກຈາກແຕ່ວ່າເອົາມາຈືນໄກ່ຈືນຫຍັງ ຊິໃສ່ອັນຄາໂນລາ ຫາກອັນ ສ່ວນຫຼາຍກໍບໍ່ຢາກເອົາມາຈືນໃສ່ນ້ຳມັນ ເອົາໄປໃສ່ແອຟຣາຍເຢີແບບບໍ່ຕ້ອງໃສ່ນ້ຳມັນຫັ້ນນະ. ມັນກໍຄ້າຍໆຄືກັນຫັ້ນແຫຼະ. ແຕ່ວ່າຄັນແມ່ນເຮັດອັນກະໂຢນີ້ບໍ່ໄດ້ເດ້ ກະໂຢເອົາໄປໃສ່ແອຟຣາຍເຢີບໍ່ໄດ້ເລື່ອງ. ຕ້ອງໄດ້ເອົາມາຈືນອັນ ຈືນນ້ຳມັນ ມັນຄ່ອຍແຊບ. ແອຟຣາຍເຢີມັນບໍ່ແຊບ ມັນແຫ້ງໆ ມັນບໍ່ກອບ. ອັນໄຂ່ຂ້ອຍຄືຊິໜ້ອຍກວ່າເຂົ້າ ແຕ່ກໍຢ່າລະ. ລືມຮອດເອົາອັນພິກໄທໃສ່ ພິກໄທໃສ່ໄຂ່. ເມື່ອຕອນສຸດທ້າຍມາແລ້ວຄ່ອຍຄິດອອກ ຄ່ອຍເອົາມາໃສ່. ກໍບໍ່ສາຍປານໃດ. ຢາກໃສ່ນ້ຳມັນອັນໝາກພ້າວ ເພື່ອວ່າຢາກໃຫ້ເຂົ້າມັນກອບໆຫັ້ນນະພວກເຈົ້າ. ທາງເບື້ອງນັ້ນເຫຼືອງແບບນັ້ນນະ ມັນກໍໄຂ່ນະ ແຕ່ວ່າອັນມັນໂລດ ມັນລະບໍ່ເຫຼືອງແບບນີ້. ເຮັດອັນນັ້ນ ເຂົ້າຈີ່ນີ້ ເຮັດແນວອື່ນກໍບໍ່ແຊບຄືແນວນີ້ ຄືວ່າເຮັດແນວນີ້ຄືວ່າຄັກກວ່າ. ເຮັດໃສ່ຂຸມ ໄປເຮັດໃສ່ຂຸມ ສີ່ຂຸມນັ້ນກໍບໍ່ຄັກ ມັນໄດ້ເທື່ອລະສີ່ຂຸມ ມັນບໍ່ຄັກ. ຂ້ອຍກໍອຸ່ນນັ້ນ ໝົກປາກັບອຸ່ນໝົກອັນປາແດກ ໝົກປາແດກ. ອຸ່ນໝົກປາກັບໝົກປາແດກ ເຮັດໄວ້ແລ້ວກະ ແຕ່ລະມື້ກະເຮັດນັ້ນເຮັດນີ້ເສີມເຂົ້າໄປ. ເພາະວ່າພໍ່ບ້ານວ່າຢາກກິນນັ້ນ ໝົກປາທຸກມື້ກໍໄດ້ວ່າຊັ້ນເດ ຂ້ອຍກໍຈັດໃຫ້ຊະ. ແລ້ວຂ້ອຍກໍຍັງໄດ້ເຮັດ ບາງເທື່ອຂ້ອຍກໍໄດ້ມາເຮັດແກງ ມາໄດ້ເຮັດນັ້ນເຮັດນີ້ ຍັງມີໄດ້ເຮັດຢູ່ຫັ້ນນະ. ຄືຊິບໍ່ມີມື້ໃດທີ່ວ່າບໍ່ໄດ້ເຮັດ ແບບຕ້ອງໄດ້ເຮັດອີກຢ່າງ. ຢູ່ບໍ່ເປັນ ຢູ່ລ້າໆບໍ່ເປັນ. ຖິງເວລາທາໄຂ່ລະ. ອັນນີ້ມັນບໍ່ແມ່ນທາໄຂ່ ມັນຈຸ່ມໄຂ່. ເຂົ້າຈີ່ຈຸ່ມໄຂ່. ເອົາມາກິນຕອນຮ້ອນໆ ຫັ້ນແຊບໆ ໂອເຄ. ມັນຊິມີເຄັມໆ ໜ້ອຍໜຶ່ງ. ປິດໄຟໃສ່ ນະ ຄຶດອອກ ຄຶດອອກເອົາອັນພິກໄທມາໃສ່ລະ. ບາງຄົນເຂົາເຈົ້າກໍບໍ່ໃສ່ ແຕ່ວ່າຂ້ອຍມັກໃສ່ພິກໄທ ຢາກໃຫ້ມັນມີແບບທີ່ວ່າ spicy spicy ໜ້ອຍໜຶ່ງຫັ້ນນະ ເຂົາເຈົ້າ. ນີ້ບ້ານເຮົາເພິ່ນກໍບໍ່ໄດ້ໃສ່ດອກເນາະ ອັນນັ້ນ ຕອນເພິ່ນນັ້ນເຮັດເຂົ້າຈີ່ທາໄຂ່ ເພິ່ນກໍມີແຕ່ເອົາໄຂ່ແລ້ວກໍເອົາມາທາ ເອົາປາແດກທາ ແລ້ວກໍເອົາໄຂ່ທາ. ເຂົ້າເພິ່ນກໍແບບນີ້ແຫຼະ ແຕ່ວ່າດຽວນີ້ຫາກເຂົາເຈົ້າມາເຮັດອັນເຂົ້າຈີ່ແລ້ວ ເຂົາເຈົ້າເຮັດ ໂອ້ຍ ອ່ອນແທ້ອ່ອນວ່າ ມັນຄືບໍ່ຄືເຂົ້າຈີ່ອັນທຳມະຊາດ. ເຂົ້າຈີ່ທຳມະຊາດອັນໜຶ້ງເຂົ້າມາແລ້ວ ແລ້ວໄປອັນຈີ່ໃສ່ອັນນີ້ ອັນເຕົາໄຟຝິງທີ່ວ່າເຮົາມາຝິງກັນຍາມມັນໜາວນັ້ນເນາະ ແລ້ວກໍໄດ້ຜົນລະໄມ້ ແລ້ວກໍໄປຈີ່ກັນ ແລ້ວກໍໄປທາໄຂ່ກັນ ໂອ້ ແຊບ ແຊບສຸດ. ໄຂ່ຂ້ອຍໜ້ອຍໂພດ ຂ້ອຍຄວນຊິໃສ່ສາມໜ່ວຍ ສອງໜ່ວຍບໍ່ພໍ ແຕ່ກໍບໍ່ເປັນຫຍັງ ມັນພໍເອົາໄປຈຸ່ມໃສ່ ຈຸ່ມໃສ່ນ້ຳປາແດກ ມັນກໍແຊບຢູ່ດອກ. ເຮັດແລ້ວແລ້ວກໍແລ້ວໄປ ບໍ່ຕ້ອງອັນ ໄຂ່ໜ້ອຍໂພດ ອັນນີ້ຄິດຍາກຫຼາຍ ມີເທົ່າໃດກໍໃສ່ເທົ່ານັ້ນ. ຕ້ອງສາມໜ່ວຍ. ກໍປະມານນີ້ແຫຼະພວກເຈົ້າ ເຂົ້າຈີ່ຂ້ອຍ ຂ້ອຍເຮັດແຕ່ລະເທື່ອ ຂ້ອຍກໍເຮັດແບບນີ້ແຫຼະ. ຜູ້ໃດຢາກເຮັດຢາກກິນທີ່ວ່າເຮັດບໍ່ເປັນ ຫຼືວ່າເຮັດບໍ່ອອກມາ ອັນກໍລອງເອົາໄປເຮັດເບິ່ງ. ອັນນັ້ນໃສ່ໄຂ່ຫຼາຍໆກໍໄດ້. ທຳມະດາທຸກເທື່ອນີ້ໄຂ່ຊິເຫຼືອເດ້ ຊິເຫຼືອແລ້ວຊິໄດ້ມາໂຮຍ ໄດ້ມາໂຮຍອັນນັ້ນໜ້າອີກ. ແຕ່ຊຸດນີ້ບໍ່ເຫຼືອ. ໄດ້ປະມານນີ້ ໂອເຄ. ໜ້າມັນນີ້ຊິ ອັນ ເອົາໃສ່ຈານແລ້ວກໍຊິເອົາໝໍ້ລ້າງມ້ຽນ ເພາະເຮັດແລ້ວຢາກໃສ່ຈານໃສ່ຫຍັງໃຫ້ມັນລຽບຮ້ອຍ ໄດ້ລ້າງໝໍ້ລ້າງແຫກ ບໍ່ໃຫ້ເຕົາມັນມີໝໍ້ແຫກແຕກໂປະຢູ່ຫັ້ນ ນອກຈາກແຕ່ວ່າເຮົາຊິເອົາມາອຸ່ນຂອງກິນ. ເຮືອນຄົວນ້ອຍມັນກໍຕ້ອງໄດ້ເກັບມ້ຽນຢູ່ຕະຫຼອດ. ມັນກໍໄດ້ສ່ຳນັ້ນລະ. ແຊບແທ້ເດີພວກເຈົ້າ ຕອນຂ້ອຍພາກຢູ່ນີ້ຂ້ອຍຍັງຢາກອີກ. ຂ້າງນອກກອບໆ ເຄັມໆ. ຂ້າງໃນກໍບໍ່ມີ ແຊບຫຼາຍ ແຊບຄັກ ຕ້ອງໄດ້ຫຼັບຕາ ເອົາລົດຊາດຂອງມັນ. ຂ້ອຍຈະໄປຕັດເອົາໃບມ່ອນມາຕົ້ມຊາກິນ. ໃບມ່ອນນັ້ນແມ່ນເຮົາຕັດອອກມາຫັ້ນນະ ຕອນທີ່ມັນບໍ່ມີໜ່ວຍຫັ້ນນະ ເຮົາຕັດອອກແລ້ວ ບັດມັນປົ່ງອອກມາ ມັນຊິມີໜ່ວຍມາພ້ອມ. ແຕ່ວ່າຂອງຂ້ອຍນີ້ຄ້າຍໆວ່າໄດ້ກິນ all year round ຕະຫຼອດປີເລີຍວ່າຊັ້ນຊະ ເພາະວ່າຂ້ອຍມັກໄປຕັດແລ້ວເອົາມາຕົ້ມໃສ່ນ້ຳຊາ. ສ່ຳນີ້ກໍພໍລະ ຕັດຕົ້ນທີ່ມັນບໍ່ມີໜ່ວຍ ບັດມັນອອກມາ ມັນຊິມີໜ່ວຍມາພ້ອມ. ຂ້ອຍຊິມີໃບເຕີຍແຫ້ງ ຂ້ອຍເອົາມາຕົ້ມໃສ່ນຳກັນ. ແຕ່ລະມື້ກໍປ່ຽນນ້ຳຊາຕົ້ມ ບາງມື້ກໍຕົ້ມໃບຂີ້ຫູດໃສ່ຂີງແດ່ ບາງເທື່ອກໍຕົ້ມໃບອັນເອັນຍືດ ເພາະວ່າຢູ່ໜ້າບ້ານມັນມີເດ້ເນາະ ໃບເອັນຍືດ ບາງເທື່ອກໍຕົ້ມໃບອັນຊາຂອງອ້າຍເຄນເອົາມາໃຫ້ແດ່ ປ່ຽນກັນໄປປ່ຽນກັນມາ ໂຕໃດທີ່ວ່າມີຢູ່ບ້ານນີ້ ຕົ້ມກິນ ແລ້ວກໍເຮັດແຫ້ງມ້ຽນ. ຕົ້ມປະມານ 10-15 ນາທີນີ້ແຫຼະ ເປີດໄວ້. 10 ນາທີຜ່ານໄປ ນ້ຳມັນກໍໄດ້ສີງາມໆ ແລ້ວກໍຫອມໃບເຕີຍ. ຊານີ້ມັນແບບເບົາໆ ມັນບໍ່ຂົມບໍ່ອັນນັ້ນ.